ດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນທັງລາວ ທັງໄທ ແລະ ຕ່າງປະເທດ ຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລີງຄືເກົ່າພີ່ນ້ອງ. ມື້ນີ້ບ່າວລີງມາຖ່າຍເຮືອນນ້ອງຊາຍພີ່ນ້ອງ. ດິນນ້ອງຊາຍພີ່ນ້ອງ. ເອົາ ພີ່ນ້ອງ ມື້ນີ້ກໍຮອດ ເວົ້າແຮງໂລດ ຈະບໍ່ມີໄມ້ ໄມ້ເທົ່ານັ້ນມັນໃຊ້ບໍ່ໄດ້ ມັນຕາຍ. ໂດຍ ເວົ້າແຮງ ເອົາ ເປີດແລ້ວບໍ່? ເປີດແລ້ວ ເປີດແລ້ວບໍ່? ເປີດແລ້ວ. ສະບາຍດີເດີບ່າວນົງ. ໂດຍ ສະບາຍດີເດີພີ່ນ້ອງເອີຍ. ສະບາຍດີຊ່ອງບ່າວລີງ Channel ພີ່ນ້ອງເອີຍເນາະ. ໂດຍ ເພິ່ນມາອັບເດດດິນນ້ອງຊາຍ ຊາຍ. ດົນບໍ່ເຫັນບ່າວລີງພີ່ນ້ອງເນາະ. ໂດຍ ເພິ່ນກະບໍ່ສະບາຍເພິ່ນວ່າ. ໂດຍ ເຈັບ ເປັນໄຂ້ ໂຕສັ່ນ ເມື່ອຍ ຈົນສົ່ງນ້ຳພີ່ນ້ອງເນາະ. ໂດຍ ບ່າວນົງກະຊິເດີນທາງກັບແລ້ວຈັກໜ່ອຍ. ໂດຍ ຂໍໃຫ້ທາງບ່າວລີງເພິ່ນອັບເດດເດີ. ໂດຍ ມີຫຍັງກະອັບເດດນ້ອງເພິ່ນແຫຼະ ມີນ້ອງຊາຍ ນ້ອງຮານ ນ້ອງສາລີ ໄປອັບເດດເພິ່ນແຖວນີ້ເດີ. ໂດຍ ວ້າ ຜູ້ຍິງຂັບລົດເກັ່ງເນາະ ລົດແງກໆໆ ໂອ້ ຊ່ອງມັນຕາຍ. ໄປອັບເດດເພິ່ນ. ໂດຍ ເພິ່ນເຮັດວຽກເຮັດງານ ເດີນທາງປອດໄພເດີ. ໂດຍ ກັບກ່ອນເດີ. ໂດຍ ໄປ. ໂດຍ ໂດຍ ກັບກ່ອນ. ໂອ້ ຄ່ຳແລ້ວ ຄັບ ອັນນີ້ກະຊິມາອັບເດດດິນນ້ອງຊາຍພີ່ນ້ອງ. ບ່າວລີງດົນແຫຼະບໍ່ໄດ້ມາອັບເດດ ບ່າວລີງກໍເປັນໄຂ້ພີ່ນ້ອງ. 2-3 ທິດແລ້ວພີ່ນ້ອງ. ບ່າວລີງກໍບໍ່ຮູ້ຈັກເປັນຫຍັງ ແຕ່ບ່າວລີງນັ້ນສັກຢາແລ້ວສອງເຂັມພີ່ນ້ອງ. ຍັງຮູ້ສຶກບໍ່ໄຄແນ່ພີ່ນ້ອງ. ພີ່ນ້ອງ ແຕ່ນີ້ ນີ້ບໍ່? ໂດຍ ຊິວ່າກວ້າງກໍບໍ່ກວ້າງປານໃດພີ່ນ້ອງ. 7 ແມັດ. ລວງກວ້າງປະມານ 7 ແມັດພີ່ນ້ອງ. ແມ່ນປະມານ 7 ແມັດ. 7 ແມັດມັນທ່ອນ. ພີ່ນ້ອງ ລວງຍາວຈັກແມັດ? 13. 13 ແມັດພີ່ນ້ອງ. ໂດຍ ນີ້ນ້ອງສາລິນ ນ້ອງຊາຍ ແລະກະແມ່ເພິ່ນພີ່ນ້ອງ. ສະບາຍດີເດີແມ່. ສະບາຍດີບ່າວລີງ ສະບາຍດີຜູ້ໃຫຍ່ໃຈບຸນ FC ທຸກທ່ານ ຝັ່ງລາວ ຝັ່ງໄທ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນ. ໂດຍ ດົນແລ້ວບໍ່ໄດ້ເຫັນໜ້າບ່າວລີງຈັກ ບ່າວລີງກະບໍ່ສະບາຍພີ່ນ້ອງ 2-3 ທິດ. ຂໍໃຫ້ເຊົາໄວໆ ບ່າວລີງ. ໂດຍ ນີ້ນ້ອງຊາຍເສຍຫຍ້າ. ສະບາຍດີເດີນ້ອງຊາຍ. ໂດຍ ສະບາຍດີບ່າວລີງ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າໃນລາວ ແລະ ໄທ ແລະ ຕ່າງປະເທດ ກໍຄົນຢູ່ໃນບ້ານ ກໍຂໍສະຫວັດດີສະບາຍດີເບິດສູ່ຄົນ. ໂດຍ ຫຼັງສະບາຍດີເສຍຫຍ້າພີ່ນ້ອງ. ນີ້ ມາເບິ່ງຄວາມພະຍາຍາມຂອງນ້ອງພີ່ນ້ອງ ນ້ອງຊາຍ. ຫຼັງໄດ້ດິນໄດ້ເສົາແລ້ວກໍຢາກໄດ້ຫຍັງອີກກໍໄປເບິ່ງຄລິບໜ້າພີ່ນ້ອງ. ດຽວນີ້ຍັງບໍ່ທັນຮູ້ງົບພີ່ນ້ອງ ຖ້າມີງົບກໍ ພີ່ນ້ອງ ຫຼັງເຮັດວຽກກໍມາເບິ່ງນ້ອງຊາຍໜຶ້ງເຂົ້າພີ່ນ້ອງເອີຍ. ນີ້ ນ້ອງຊາຍ ເປັນຈັ່ງໃດ ຫຼັງໄດ້ດິນໄດ້ເສົາ ດີໃຈບໍ່? ດີໃຈ. ດີ ເຮັດເອົາ. ຫຼາຍມື້ຫຼາຍວັນແລ້ວ ບ່າວເລັງບໍ່ໄດ້ມາອັບເດດນ້ອງຊາຍພີ່ນ້ອງ. ບ່າວເລັງກໍບໍ່ສະບາຍ ພີ່ນ້ອງ. ນີ້ມາເບິ່ງນ້ອງຊາຍ. ເປັນຫຍັງ? ກິນແລ້ວບໍ່ເຂົ້າ? ກິນ. ຄືວ່າເຈັບທ້ອງບໍ່? ບໍ່ມີແນວກິນ. ຫັ້ນແຫຼະ ເຈົ້າບໍ່ໄດ້ກິນເຂົ້າກໍເລີຍເຈັບທ້ອງພີ່ນ້ອງ. ນ້ອງຊາຍຫຼັງເສຍຍ່າ ເຈັບກະເພາະພີ່ນ້ອງເອີຍ. ສົງໄສລາວບໍ່ກິນເຂົ້າ. ກິນເຂົ້າແຟນບໍ່? ແມ່. ກິນລະ ແມ່ລະ. ແມ່. ຕັ້ງແຕ່ເຂົ້າແລງທັນກິນພີ່ນ້ອງ. ກ້ອງກໍບໍ່ແຈ້ງພີ່ນ້ອງ ຂໍໂທດຂໍອະໄພພີ່ນ້ອງ. ບ່າວຕູນບໍ່ໄດ້ມາ? ບໍ່. ສົງໄສບ່າວຕູນກໍຄາວຽກ ອັບເດດເຮືອນນ້ອງບອງ ພີ່ນ້ອງ ກໍເລີຍບໍ່ໄດ້ມາ ມີແຕ່ບ່າວນົງມາພີ່ນ້ອງ. ໄຟບໍ່ລຸກພີ່ນ້ອງ. ນີ້ ເບິ່ງວິທີການເປັນຢູ່ຂອງນ້ອງ. ຫຼັງເສຍຍ່າກໍໜຶ້ງເຂົ້າໜຶ້ງນ້ຳໃຫ້ກິນຕອນແລງພີ່ນ້ອງ. ບໍ່ໄດ້ເຂົ້າບໍ່ມື້ນີ້? ບໍ່ໄດ້ຮຽນບໍ່ມື້ນີ້? ຮຽນ. ຮຽນ. ໂດຍ. ແມ່ນບໍ່? ເປັນຈັ່ງໃດ ປຶ້ມໄດ້ແລ້ວບໍ່? ໄດ້. ໄດ້ແລ້ວປຶ້ມພີ່ນ້ອງ ທາງບ່າວນົງ ທາງແມ່ເພິ່ນຊື້ໃຫ້ ຢູ່ອາເມລິກາພີ່ນ້ອງ ຊື້ປຶ້ມ. ອັນນີ້ກໍບ່າວລ້ຽງມາອັບເດດຊື່ໆ ພີ່ນ້ອງ. ບ່າວລ້ຽງກໍບໍ່ມີຫຍັງຊິຝາກ ຂອງຕ້ອນຂອງຝາກກໍບໍ່ມີ. ໂອເຄພີ່ນ້ອງ ຄລິບນີ້ກໍປະມານນີ້. ເອົາ ຄລິບນີ້ກໍບ່າວລ້ຽງຊິຈົບພຽງເທົ່ານີ້. ຂໍໃຫ້ FC ທຸກທ່ານ ຜູ້ໃຫຍ່ໃຈບຸນທຸກທ່ານ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ. ຄລິບນີ້ກໍບ່າວລ້ຽງຊິລາໄປກ່ອນ ບາຍບາຍ.